ມື້ນີ້ກະມາຢູ່ທີ່ຈຸດກະທ່ອມທຳໃຈທຸກຄົນ. ກະທ່ອມທຳໃຈ ແຕ່ກະທ່ອມນ້ອຍໆເນາະ ແຕ່ວ່າຄົນຍາກຈົນ ຄົນຢູ່ແຖວບ້ານນອກບ້ານນາ ນີ້ເຫັນບໍ່ ມຸງດ້ວຍຫຍ້າແຝກ. ມາເຝົ້າຕາກາເດີ ຕາການີ້ ເຫັນບໍ່ ກຳລັງສຳເລັດເສັດສິ້ນແລ້ວ. ມື້ນີ້ວັນສຸດທ້າຍເລີຍນີ້. ກະທ່ອມທຳໃຈທຸກຄົນ. ບ່ອນພັກພາອາໄສກະບໍ່ໄດ້ຫຼູຫຼາພີ່ນ້ອງ ແບບທຳມະຊາດ ຢູ່ປະມານນີ້ແຫຼະ ຄົນຍາກຈົນ ຢູ່ບ້ານນອກບ້ານນາ. ອັນນີ້ຢູ່ທາງເທິງນີ້ຄືຕົ້ນຂາມ ໃບຂາມນີ້ໃບຂາມສົ້ມພີ່ນ້ອງ ໃສ່ຕົ້ມປາຄໍ່ ໃສ່ແກງອື່ນໆກໍໄດ້ ລົດຊາດສົ້ມເນາະ ກິນແລ້ວແຊບໆທຸກຄົນ. ເຄື່ອງມືການກະເສດມີຈັກດູດນ້ຳ ມີລົດໄຖເດີນຕາມທຸກຄົນ. ແລະໃຫ້ພີ່ນ້ອງໄດ້ຊົມບັນຍາກາດທາງນອກ ຕົ້ນໄມ້ຂຽວອຸ້ມທຸມເນາະພີ່ນ້ອງ. ຢູ່ບ້ານນອກບ້ານນາຕ້ອງເຮັດໄຮ່ໄຖນາເນາະທຸກຄົນ. ຟ້າຝົນຊົນລະທາກໍບໍ່ຕົກໃຫ້ເນາະ. ມື້ວານນີ້ກໍໄດ້ດູດນ້ຳຂຶ້ນມາແຕ່ເຊນີ້. ອັນນີ້ໃບກະຖິນທຸກຄົນ ຍອດກະຖິນນີ້ ກິນກັບລາບ ກິນກັບປົ່ນ ກິນກັບຕຳບັກຫຸ່ງ. ນີ້ຄືທໍ່ດູດນ້ຳ. ບັນຍາກາດຕອນເຊົ້າຂອງວັນເສົາມື້ນີ້ ຢູ່ຕາມທົ່ງໄຮ່ທົ່ງນາທຸກຄົນເອີຍ. ເມຍຫວ່ານກ້າພຸ້ນ ຜົວຖ່າຍຄລິບ. ອັນນີ້ດອກມະຂາມ ເຫັນບໍ່? ໂອ້ຍ ລົມແຮງມື້ນີ້. ໃຫ້ພີ່ນ້ອງໄດ້ເບິ່ງບ່ອນພັກພາອາໄສຂອງປິງແກ້ວ ປະມານນີ້ທຸກຄົນ ຢູ່ບ້ານນອກບ້ານນາ. ຄັນຊິຊື້ສັງກະສີກໍບໍ່ມີເງິນຊື້ເນາະ ຢູ່ແບບທຳມະຊາດ ທຳມະຊາດອີ່ຫຼີ ບ້ານນອກອີ່ຫຼີທຸກຄົນ. ກະທ່ອມມຸງດ້ວຍຫຍ້າແຝກນີ້. ນີ້ກົກຂາມທຸກຄົນ. ອັນນີ້ລະອີ່ຫຍັງລະທຸກຄົນ ຮູ້ບໍ່? ເວລາເຮົາໃສ່ມອງເນາະ ມອງ 4 ເຊັນ 5 ເຊັນ ໃສ່ມອງ ແລ້ວກະປາໃຫຍ່ຖືກມອງ ແລ້ວກະເຮົາຕ້ອງມີວິທີເອົາ. ຖ້າເຮົາຊິເອົາມືຈັບໄປເລີຍ ມັນກະຢ້ານມັນຫຼຸດ ຕ້ອງເອົາໂຕນີ້ ເອົາໃສ່ໂຕນີ້ເນາະ ເຮົາຕັກຂຶ້ນມາແລ້ວ ປາມັນຊິຕິງບໍ່ໄດ້ ເຫັນບໍ່? ອັນນີ້ຄືວິຖີຊີວິດຂອງຄົນຢູ່ແຖວບ້ານນອກບ້ານນາ ຕ້ອງໃສ່ເບັດໃສ່ມອງ ຕຶກແຫໄປຈັ່ງຊັ້ນ ຫາຄົບຫາກິນ ລ້ຽງຄອບຄົວເນາະ. ແຕ່ວ່າປິ່ງແກ້ວມາຢູ່ຈຸດນີ້ກະມີຄວາມສຸກຫຼາຍພີ່ນ້ອງ ໄດ້ຊົມບັນຍາກາດແບບສວຍງາມເນາະ ບັນຍາກາດກະດີດີເດ້ ຊົມທຳມະຊາດໄປພ້ອມ. ແລ້ວກະອັນນີ້ກະຄືຈຸດບ່ອນຂ້ອຍຢູ່ນີ້ ຖ້າວ່າແດດຫຼາຍ ຮ້ອນຫຼາຍກະ ມັນກະພໍຢູ່ໄດ້ເນາະ ມັນບໍ່ໄດ້ຮ້ອນ ເຮົາມຸງຫຍ້າ ເຢັນສະບາຍ ຢູ່ແບບຕາມພາສາບ້ານນອກ ຢູ່ແນວນີ້ແຫຼະ. ຄັນຢູ່ໃນເມືອງບໍ່ວ່າແຫຼະ ເຂົາມີເງິນມີທອງເນາະ ຫຼູຫຼາແຫຼະ ບ່ອນສະຖານທີ່ເຂົາຢູ່. ບ້ານນອກເດີທຸກຄົນ ບ້ານນອກເດີ. ຂ້ອຍເປັນຄົນບ້ານນອກ ເຈົ້າຂອງຄລິບກໍເປັນຄົນບ້ານລຳທວາຍທຸກຄົນ. ຂອບອົກຂອບໃຈ FC ທຸກຄົນ ທີ່ໄດ້ກົດໄລກົດແຊ. ປິ່ງແກ້ວກໍຂໍຂອບໃຈນຳບັນດາທ່ານ ບໍ່ວ່າແຕ່ທ່ານຍິງທ່ານຊາຍເນາະ ທີ່ເຄີຍຕິດຕາມມາກ່ອນ ແລ້ວກະພາຍໃນປະເທດ ແລະ ຕ່າງປະເທດພ້ອມ. ສາວແມ່ຮ້າງແມ່ໝ້າຍ ຂອບອົກຂອບໃຈນຳເພິ່ນເດີ. ມື້ນີ້ອັບເດດສະຖານທີ່ແຖວໜ້າບ້ານ. ພີ່ນ້ອງທ່ານໃດທີ່ຢູ່ຕ່າງປະເທດໄດ້ເບິ່ງຄລິບນີ້ ໄດ້ເຫັນສະຖານທີ່ແຖວບ້ານນອກ ຄິດຮອດບ້ານເດ້ເນາະ ແຕ່ກໍຢ່າລືມຄອມເມັນມາແດ່ເດີ ຄິດຮອດບ້ານກໍໄດ້ ກົດໄລກົດແຊໃຫ້ຂ້ອຍແດ່. ຂ້ອຍກໍເປັນຄຣີເອເຕີມືໃໝ່ເນາະ ເປີດມືອາຊີບກໍບໍ່ທັນໄດ້ຮອດປີດອກທຸກຄົນ. ເພື່ອສ້າງລາຍໄດ້ຈາກເນື້ອຫາທຸກຄົນ ຜ່ານບໍ່ຜ່ານ ໄດ້ບໍ່ໄດ້ ແລ້ວກໍ ແຕ່ວ່າຕ້ອງສູ້ ຊີວິດນີ້ຕ້ອງສູ້ ໃຈສະໝັກແລ້ວ. ຄຣີເອເຕີທຸກຄົນຕ້ອງສູ້ໄປນຳກັນ ຢ່າທໍ້ຢ່າຖອຍ ເປັນກຳລັງໃຈໃຫ້ທຸກຄົນນີ້ເດີ. FC ຕ່າງປະເທດ ເຄີຍຊັບພອດມາກ່ອນ. ເອົາ ສຳລັບຄລິບນີ້ຂໍອຳລາພາຈາກໄປກ່ອນທຸກຄົນ ໂອກາດໜ້າຈຶ່ງພໍ້ກັນໃໝ່. ສະບາຍດີ ແລະ ສະຫວັດດີຄັບ.